ເມື່ອກີ້ນີ້ຕ້ອງຂໍອະໄພຫຼາຍໆເນາະ ເພາະວ່າໄລຟ໌ຂຶ້ນໄປແລ້ວ ແຕ່ວ່າອິນເຕີເນັດມັນຄ້າງ ກໍເລີຍຕ້ອງໄດ້ຢຸດອີກໜ້ອຍໜຶ່ງເນາະ ກ່ອນທີ່ຈະມາໄລຟ໌ໂຕນີ້ຕໍ່. ເຮົາຊິຖ້ານີ້ແປັບໜຶ່ງ. ໂອເຄ ກະເປັນການລົມກັນແບບແບ່ງປັນປະສົບການເນາະ ສຳລັບງານແລ່ນທີ່ຫາກໍຈົບໄປເມື່ອວັນກາງທ່ຽງຄືນຂອງວັນເສົາຕໍ່ກັບວັນອາທິດທີ 11 ທີ່ຜ່ານມານີ້ນະ ເຊິ່ງວ່າເປັນງານຄັ້ງທຳອິດຂອງປະເທດລາວທີ່ຈັດ ນັ້ນກໍຄືງານຂອງ First Vientiane 60K Ultra Marathon 2020 ເນາະ ເຊິ່ງງານນີ້ຈັດໂດຍທາງ Event for Good ເນາະ ເຊິ່ງວ່າກະໄດ້ຮັບຄວາມສົນໃຈຢ່າງຫຼາກຫຼາຍຈາກບັນດານັກແລ່ນທາງໄກຂອງລາວຂອງພວກເຮົາເນາະ ເຊິ່ງເວົ້າພາສາຈີນ ເຊິ່ງວ່າທາງຕູ້ພຸດເອງກໍຖືວ່າໄດ້ລົງທະບຽນໃນການທີ່ເຂົ້າຮ່ວມງານແລ່ນໃນຄັ້ງນີ້ເນາະ ເຊິ່ງກໍຫຼັງຈາກທີ່ເພິ່ນປະກາດໃຫ້ລົງທະບຽນມາ ກະໄດ້ມີການລົງທະບຽນແບບ ແລ້ວກະເລີ່ມທີ່ຈະຝຶກຊ້ອມເພື່ອແລ່ນທາງໄກເນາະ ເຊິ່ງວ່າໃນໄລຍະທີ່ຜ່ານມາ ຕູ້ພຸດເອງແມ່ນໄດ້ເຄີຍແລ່ນໄລຍະຟູລມາຣາທອນ ກໍຄື 42.195 ກິໂລແມັດນັ້ນເອງເນາະ ເຊິ່ງຜ່ານມາແລ້ວຫົກມາຣາທອນ ຫົກສະໜາມມາຣາທອນ ກະຖືວ່າເຮັດໄດ້ໃນໄລຍະທີ່ ໃນເວລາທີ່ດີເນາະ ເຊິ່ງແຕ່ລະຄັ້ງກໍບໍ່ໄດ້ເກີນ 4 ຊົ່ວໂມງເນາະ ກໍບໍ່ໄດ້ເກີນ 4 ຊົ່ວໂມງ ແຕ່ວ່າຍັງບໍ່ເຄີຍທີ່ວ່າຈະແລ່ນໄລຍະໄກເກີນກວ່າ 42.195 ເນາະ ນອກຈາກວ່າຕອນທີ່ເຮົາໄປໄຮກິ້ງ ໄປເທຣວກັບທີມເທຣວລາວ ທີ່ວ່າເຮົາ ອັນນັ້ນເປັນການໄຮກິ້ງຫຼາຍກວ່າເນາະ ເປັນການຍ່າງທາງໄກ ເຊິ່ງວ່າເຮົາໃຊ້ເວລາຕອນນັ້ນກໍປະມານເກືອບ 60 ກິໂລໄດ້ຄືກັນ ທີ່ເປັນທຣິບທີ່ເຮົາໄປທາງຜາດ່າງເນາະ. ແນ່ນອນວ່າການທີ່ເຮົາຈະແລ່ນໄລຍະໄກໆໄດ້ເນີ້ຍ ເຮົາຕ້ອງມີການພັດທະນາການຝຶກຊ້ອມເພື່ອຕຽມຄວາມພ້ອມໃຫ້ຮ່າງກາຍເນາະ ເຊິ່ງຕູ້ພຸດເອງ ຫຼັງຈາກທີ່ລົງທະບຽນແລ້ວກະມີການຝຶກຊ້ອມ ແຕ່ວ່າບໍ່ໄດ້ອອກທາງໄກຫຼາຍເນາະ ກະຈະເປັນຝຶກຊ້ອມໄລຍະທາງສັ້ນໆ ແຕ່ເນັ້ນຄວາມໄວ ເນັ້ນສະປີດເນາະ. ດີທີ່ວ່າຕູ້ພຸດເຄີຍຜ່ານມາຫຼາຍໆລາຍການເນາະ ທາງໄກ ແລ້ວກະລວມເຖິງເປັນຄົນທີ່ວ່າແອັກທີບຕະຫຼອດເນາະ ມີການຊ້ອມຢ່າງເປັນປະຈຳ. ວັນຈັນຫາວັນອາທິດເນີ້ຍ ໃນອາທິດໜຶ່ງມີເຈັດມື້ເນີ້ຍ ຕູ້ພຸດຈະແບ່ງເວລາຊ້ອມໃຫ້ປະມານ 5 ເຖິງ 6 ມື້ເນາະ ຈະພັກທຸກໆວັນຈັນ ຄືມື້ນີ້ແຫຼະ ໄດ້ໂອກາດເລີຍພັກ ຊ່ວງພັກຍາວຈາກການແຂ່ງມື້ວານນີ້ກະພັກເນາະ. ທຸກໆວັນຈັນປົກກະຕິຈະພັກ ຄັນບໍ່ພັກກະຢ່າງໜ້ອຍກໍຕ້ອງອອກໄປຍ່າງຫຼິ້ນ ຫຼືວ່າອອກໄປແລ່ນເບົາໆ ໃຫ້ໄດ້ຈັກ 5 ກິໂລ ນີ້ຖືວ່າເປັນ ໃຫ້ມັນສິ້ນສຸດມື້ເນາະ. ນອກຈາກນີ້ເນີ້ຍ ຕູ້ພຸດກໍມີການຊ້ອມເປັນປະຈຳ ນັ້ນກໍຄືທຸກໆວັນອາທິດ ສ່ວນຫຼາຍກໍຈະຊ້ອມເປັນ ຊ້ອມໄທຣແອັດລອນເນາະ ເຊິ່ງເປັນໜຶ່ງ ຕູ້ພຸດກໍເປັນໜຶ່ງໃນທີມຂອງໄທຣລາວ ທີ່ມີການຊ້ອມເພື່ອຕຽມນັກກິລາໄຕຣຂອງພວກເຮົາໃຫ້ໄປແຂ່ງຂັນໃນໄລຍະອື່ນໆເນາະ ບໍ່ວ່າຈະເປັນໄລຍະຂອງອັນໄອຣອນແມນ ຫຼືວ່າການແຂ່ງຂັນໄຕຣກິລາອື່ນໆ ທີ່ກຳລັງຈະມີຂຶ້ນຫຼາຍໆຄົນຢູ່ໃນປັດຈຸບັນນີ້ເນາະ. ແນ່ນອນວ່າຫຼາຍຄົນຖາມວ່າບໍ່ເຫັນຕູ້ພຸດອອກໄປຊ້ອມແລ່ນທາງໄກ ເພາະວ່າຫຼັງຈາກທີ່ສະໝັກມາເນີ້ຍ ຫຼັງໆມານີ້ຕູ້ພຸດບໍ່ໄດ້ແລ່ນຮອດ 20 ກິໂລຈັກເທື່ອເນາະ ແມ້ແຕ່ 15 ກໍບໍ່ຮອດເນາະ. ກະມີການ ຕ່າງແຕ່ວ່າມີການຊ້ອມຢ່າງເປັນປະຈຳຢ່າງຕໍ່ເນື່ອງວ່າຊັ້ນຊະ ກະເຮັດໃຫ້ຮ່າງກາຍເຮົາໄດ້ມີຄວາມພ້ອມຫຼາຍຂຶ້ນວ່າຊັ້ນຊະ. ການຕຽມຄວາມພ້ອມນອກຈາກເລື່ອງການຊ້ອມຢ່າງເປັນປະຈຳແລ້ວ ເຮົາກໍຍັງມີການເບິ່ງຢູ່ໃນສ່ວນຂອງເລື່ອງອາຫານການກິນຕ່າງໆ ຈັ່ງຊີ້ນີ້ ພວກເຫຼົ້າ ພວກເບຍ ດຽວນີ້ກໍມີເລັກໆ ສັງສັນນີ້ ມີເລັກໆນ້ອຍໆ ແຕ່ຕູ້ພຸດຈະບໍ່ໄດ້ເນັ້ນເນາະ. ຖ້າເປັນຄົນທີ່ຮູ້ຈັກຕູ້ພຸດນີ້ ຈະຮູ້ຈັກວ່າຕູ້ພຸດເນີ້ຍ ຈະເປັນຄົນດື່ມໜ້ອຍວ່າຊັ້ນຊະ. ກະກິນໄດ້ເນາະ ດຳເລັກໆນ້ອຍໆກິນໄດ້ ແຕ່ຖ້າຈະໄປນັ່ງກິນຈົນສອດແຈ້ງ ນີ້ຖືວ່າຂໍບາຍເນາະ ນັ່ງຟັງ ນັ່ງຝອຍນຳໄດ້ຢູ່. ສະບາຍດີສັກ ສັກເຂົ້າມາທັກທາຍເນາະ. ໂອເຄ ມາເຂົ້າປະເດັນເລີຍລະກັນເນາະ ຢ່າ ບໍ່ຕ້ອງ ເພື່ອຈະບໍ່ໄດ້ໄວໄປຫຼາຍ ເພາະວ່າສິ່ງທີ່ກ່ອນມື້ງານເລີຍຊະ ຕັດພາບມາກ່ອນມື້ງານເລີຍ ພວກເຮົາກະມີການໄປລົງທະບຽນ ແລ້ວເນາະ ລົງທະບຽນຮຽບຮ້ອຍແລ້ວເນາະ ມີການໄປຮັບ ເຂົາຮ້ອງວ່າ Red Kit ຢູ່ທີ່ສູນຂອງເບັນ ຢູ່ທີ່ຫຼັກ 3 ເນາະ ເຊິ່ງວ່າງານນີ້ແມ່ນສະປອນເຊີໂດຍ Benz Auto ລາວນັ້ນເອງ. ເຊິ່ງຢູ່ໃນງານກໍຄຶກຄັກເນາະ ຈະສັງເກດເຫັນວ່າໃນງານອຸນຕຣາມາຣາທອນນີ້ແມ່ນເປີດຮັບສະໝັກສະເພາະນັກແລ່ນທີ່ເຄີຍຜ່ານໄລຍະຟູນມາຣາທອນ ຫຼືວ່າໄລຍະ 42.195 ເທົ່ານັ້ນເນາະ. ສ່ວນຄົນອື່ນໆທີ່ວ່າຍັງບໍ່ເຄີຍແລ່ນຜ່ານໄລຍະຟູນມາຣາທອນ 42.195 ມາ ທາງຜູ້ຈັດງານເພິ່ນຈະບໍ່ຮັບໃຫ້ສະໝັກນະ ເຖິງວ່າຢາກຈະໄປແລ່ນກໍຢ່າ ເພິ່ນຈະບໍ່ຮັບສະໝັກ. ຍ້ອນວ່າຫຍັງ? ໜຶ່ງ ຄວາມພ້ອມຂອງຮ່າງກາຍ, ສອງ ດ້ານສຸຂະພາບ, ຄວາມອັນຕະລາຍໃນລະຫວ່າງການແລ່ນທາງໄກນີ້ ມີອີ່ຫຍັງກໍເກີດຂຶ້ນໄດ້ຫຼາຍໆຢ່າງເນາະ. ສະນັ້ນ ຜູ້ຈັດຈະເລັງເຫັນຄວາມສຳຄັນຕົງນີ້ເນາະ. ແຕ່ວ່າຍ້ອນວ່າຢູ່ໃນນະຄອນຫຼວງຂອງເຮົານີ້ວ່າຊະ ແມ່ນເຮົາຈະມີນັກກິລາທີ່ວ່າແລ່ນຈົບ 42.195 ນີ້ຈຳນວນໜ້ອຍເນາະ ໜ້ອຍຫຼາຍ ສາມາດນັບໄດ້ເລີຍແຫຼະ. ສະນັ້ນ ທາງຜູ້ຈັດງານກໍໄດ້ມີການວາງແຜນການຊ້ອມ ເພື່ອໃຫ້ຄົນທີ່ບໍ່ເຄີຍຜ່ານໄລຍະຟູນມາຣາທອນ 42.195 ເນີ້ຍ ສາມາດກ້າວຂ້າມຂີດຈຳກັດຕົງນັ້ນ ເພື່ອສາມາດລົງທະບຽນ ແລະ ກໍສາມາດແລ່ນຢູ່ໃນງານອຸນຕຣາມາຣາທອນຕົວນີ້ໃຫ້ໄດ້ເນາະ. ເຊິ່ງຕາມໂປຣແກຣມຂອງທາງ Event for Good ທີ່ຈັດອອກມາເນາະ ມີການຈັດແຕ່ລະອາທິດເນາະ ຈະມີການອອກຍາວ ອອກສັ້ນອອກຍາວນີ້ ຕາມຕາຕະລາງຂອງເຂົາເຈົ້ານີ້ ຖືວ່າເຮັດອອກມາດີເນາະ. ຖ້າຫາກວ່າຫຼາຍໆຄົນເນາະ ເທົ່າທີ່ຕູ້ພຸດຮູ້ ຫຼາຍໆລຸ້ນນ້ອງໆຫຼາຍໆຄົນນີ້ຖືວ່າ ທີ່ວ່າບໍ່ເຄີຍຜ່ານໄລຍະຟູນມາຣາທອນຢ່າງເປັນທາງການນີ້ ເຂົາເຈົ້າກໍວາງແຜນຕົວເອງວ່າຊິລົງຊາເລັນໂຕນີ້ໃຫ້ໄດ້ນະ. ເຂົາເຈົ້າເລີ່ມໄປຝຶກຊ້ອມຢ່າງເປັນປະຈຳກັບທາງ Event for Good ຈັດ ເຂົາເຈົ້າກໍສາມາດເຮັດໄດ້ເນາະ. ເປັນໂປຣແກຣມປະມານ 3 ເດືອນທີ່ຈັດໂປຣແກຣມນີ້ມາເນາະ ຫຼັງຈາກທີ່ມີການປະກາດເພື່ອໃຫ້ທຸກຄົນລົງທະບຽນໃນງານນີ້ແລ້ວເນາະ. ກະນ້ອງໆຫຼາຍຄົນກັບຮ່ວມຊ້ອມກັບເຂົາເຈົ້າ ກະສາມາດຝຶກຝົນຮ່າງກາຍ ຝຶກຝົນທັກສະການແລ່ນໄລຍະໄກເນາະ ຝຶກຝົນທັກສະການເອົາຕົວລອດວ່າຊັ້ນຊະ ຢູ່ໃນໄລຍະ 42.195 ເນີ້ຍ ຖືວ່າເຂົາເຈົ້າສາມາດກ້າວຂ້າມຜ່ານຕົງນັ້ນໄດ້ເນາະ. ອັນນີ້ຕູ້ພຸດຖືວ່າຍ້ອງຍໍຊົມເຊີຍໄດ້ສຳລັບລຸ້ນໃໝ່ໆເນາະ ທີ່ວ່າກ້າວຂ້າມຂີດຕົງນັ້ນແລ້ວ ສາມາດລົງມາສະໝັກໃນງານວຽງຈັນອຸນຕຣາມາຣາທອນຄັ້ງທຳອິດນີ້ເນາະ. ເຊິ່ງຕັດເຂົ້າມາອີກທີໜຶ່ງເນາະ ໃນງານນີ້ມີຜູ້ທີ່ລົງທະບຽນທັງໝົດແມ່ນ 65 ຄົນເນາະ. ເຊິ່ງຈິງໆແລ້ວທາງຜູ້ຈັດເພິ່ນຈະຮັບພຽງແຕ່ 100 ຄົນເທົ່ານັ້ນເນາະ. ເຊິ່ງຫຼັງຈາກທີ່ປະກາດຮັບມາກໍມີນັກແລ່ນທີ່ວ່າຜ່ານເກນ ສາມາດສະໝັກໄດ້ ລົງແຂ່ງຂັນໄດ້ແມ່ນ 65 ຄົນ. ເຊິ່ງຈະມີກົດຂໍ້ບັງຄັບຫຼາຍໆຢ່າງທີ່ທາງຜູ້ຈັດໄດ້ປະກາດໄວ້ເພື່ອສ້າງຄວາມ ເຂົາວ່າສ້າງຄວາມປອດໄພໃຫ້ແກ່ຕົວນັກກິລາທີ່ຈະລົງໄປແລ່ນນັ້ນເອງເນາະ. ອັນດັບໜຶ່ງເລີຍກໍແມ່ນ ໜຶ່ງ ຕ້ອງມີໃບກວດສຸຂະພາບຈາກໂຮງໝໍຢັ້ງຢືນວ່າຮ່າງກາຍເນາະ ຮ່າງກາຍຂອງຄົນທີ່ຈະມາແລ່ນໄລຍະ 60 ກິໂລແມັດເນີ້ຍ ຕ້ອງພ້ອມອີ່ຫຼີເນາະ. ກໍມີການ ຕູ້ພຸດເອງກໍໄປກວດສຸຂະພາບຢູ່ໂຮງໝໍຄືກັນເນາະ ເພື່ອຢັ້ງຢືນໂຕນີ້ ແລ້ວກໍນຳສົ່ງໃຫ້ທາງຄະນະກຳມະການເພິ່ນເນາະ. ອັນດັບທີສອງທີ່ບັງຄັບກໍແມ່ນຕ້ອງຜ່ານໄລຍະ 42.195 ເນາະ. ຖ້າຫາກວ່າເປັນງານທີ່ເປັນລະດັບ international ເນາະ ຕົວຢ່າງວ່າງານຕ່າງໆທີ່ເປັນລະດັບອິນເຕີນີ້ແມ່ນ ຫຼັງຈາກເຮົາແລ່ນຈົບແລ້ວ ເພາະວ່າບີບເຮົາຈະມີການເຣຄຄອດເຂົ້າຢູ່ໃນເວັບໄຊຂອງຜູ້ຈັດງານນັ້ນ ກໍສາມາດດາວໂຫຼດຕົວນັ້ນເອົາມາແລ້ວເພື່ອສົ່ງໃຫ້ທາງຜູ້ຈັດງານເນາະ. ຕູ້ພຸດກໍເອົາ ດາວໂຫຼດເອົາງານທີ່ເວລາດີທີ່ສຸດຂອງແລ່ນ 42.195 ກໍຄືງານຂອງວຽງຈັນ International Marathon ປີ 2019 ເນາະ ເຊິ່ງຕູ້ພຸດແລ່ນໃນໄລຍະ 42.195 ນັ້ນ ໃຊ້ເວລາໄປທັງໝົດ 3 ຊົ່ວໂມງກັບ 28 ນາທີ. ສົ່ງ certificate ຕົວນັ້ນໄປເພື່ອໃຫ້ເພິ່ນຮອງຮັບເນາະ ເພິ່ນກໍຕອບຮັບວ່າຜ່ານ ກໍຜ່ານເນາະ. ແລ້ວຂໍ້ບັງຄັບຕໍ່ມາກໍຄື ນັກແລ່ນຈະຕ້ອງມີອຸປະກອນທີ່ຄົບຖ້ວນເນາະ. ໜຶ່ງກໍຄືເປ້ນ້ຳ ເປ້ນ້ຳນີ້ຕ້ອງມີເລີຍ ສຳຄັນເລີຍ ເພາະວ່າການທີ່ເພິ່ນຈັດງານແລ່ນໃນໄລຍະແບບນີ້ ໜຶ່ງກໍຄືຈະຕ້ອງຮັກສາສິ່ງແວດລ້ອມ ໂດຍສະເພາະແມ່ນພວກ ຖ້າເປັນງານນີ້ ງານມາຣາທອນໃຫຍ່ໆເນຍ ເຮົາຈະເຫັນວ່າພວກງານເນຍ ສ້າງຂີ້ເຫຍື້ອຫຼາຍ. ສະນັ້ນ ເພື່ອເປັນການຫຼຸດຜ່ອນໂຕນີ້ແມ່ນບັງຄັບເລີຍວ່ານັກແລ່ນທຸກຄົນຈະຕ້ອງມີເປ້ໃສ່ນ້ຳຂອງຕົວເອງເນາະ ເພາະວ່າຈະຕ້ອງມີນ້ຳຂອງຕົວເອງໄປນຳ ແລ້ວກໍມີການຈັດໄລຍະທີ່ໃຫ້ນ້ຳແມ່ນທຸກໆ 10 ກິໂລແມັດ ຈຶ່ງຈະມີຈຸດໃຫ້ນ້ຳຈຸດໜຶ່ງ. ສະນັ້ນ ນັກກິລາຈະຕ້ອງມີເປ້ໃສ່ນ້ຳ ແລ້ວກະອາຫານ ຂອງວ່າງ ບໍ່ວ່າຈະເປັນພວກ energy gel ບໍ ພວກບາ power bar ອີ່ຫຍັງທີ່ວ່າໄວ້ກິນໃຫ້ນັກກິລາທີ່ແລ່ນໄລຍະໄກເນຍ ໄດ້ແລ່ນໄປຕໍ່ຈົນສຸດຊີ້ນະ. ກໍຖືວ່າອັນນີ້ສຳຄັນ. ຂໍ້ບັງຄັບອີກຕົວໜຶ່ງກໍແມ່ນຈະຕ້ອງມີໄຟຄາດຫົວ ຫຼືວ່າໄຟສາຍເຍືອງທາງເນາະ. ໂຕນີ້ກໍຖືວ່າສຳຄັນ ເພາະວ່າເຮົາແລ່ນໄລຍະໄກ ແລ່ນຕອນກາງຄືນ ແລ້ວປ່ອຍໂຕຕອນທ່ຽງຄືນ ສະນັ້ນໄຟຕ້ອງມີເນາະ. ແລ້ວກໍຕ້ອງມີທາງດ້ານຫຼັງເຮົາກໍຕ້ອງມີໄຟກະພິບເນາະ ຕ້ອງມີໄຟກະພິບໃສ່. ເຊິ່ງວ່າມັນຈະເປັນຕົວຊ່ວຍປ້ອງກັນໃຫ້ຄົນທີ່ໃຊ້ຖະໜົນນັ້ນໄດ້ຮູ້ວ່າມີນັກແລ່ນຢູ່ທາງໜ້າເນາະ. ໄຟກະພິບຕົວນັ້ນ ເຂົາເຈົ້າຈຶ່ງຊິໄດ້ຊະລໍຄວາມໄວລົງເພື່ອປ້ອງກັນອຸບັດຕິເຫດນັ້ນເອງ. ອີກອັນໜຶ່ງກໍແມ່ນການແລ່ນ ເສັ້ນທາງການແລ່ນກໍຈະຕ້ອງແມ່ນແລ່ນຝັ່ງຊ້າຍມືຕະຫຼອດເວລາ ກໍຄືແລ່ນສວນກັບເສັ້ນທາງເນາະ. ອັນນີ້ຢາກຈະ ຫຼາຍໆຄົນ ຜູ້ທີ່ບໍ່ເຄີຍເປັນນັກແລ່ນ ຫຼືວ່າຜູ້ທີ່ບໍ່ເຄີຍຮູ້ກົດກະຕິກາມາລະຍາດຂອງການແລ່ນຢູ່ໃນເສັ້ນທາງນີ້ ຖືວ່າຈະຕ້ອງເຂົ້າໃຈວ່າການແລ່ນຈະຕ້ອງແລ່ນສວນທາງເທົ່ານັ້ນ. ເພາະວ່າຫຍັງ? ເພາະວ່າເວລາເຮົາແລ່ນສວນທາງແລ້ວ ລົດທີ່ມາຈະໄດ້ເຫັນນັກແລ່ນເນາະ. ຖ້າເຮົາຫາກແລ່ນໄປຕາມທາງທີ່ວ່າເບື້ອງຂອງ traffic ໄປຫັ້ນ ຫຼືວ່າເບື້ອງທີ່ລົດໄປຫັ້ນ ຄົນຂັບລົດໄວອາດຈະແນມບໍ່ເຫັນເນາະ ແລະອາດຈະເກີດອຸບັດຕິເຫດໄດ້ເນາະ. ເຊິ່ງມີຫຼາຍໆກໍລະນີທີ່ເກີດຂຶ້ນແລ້ວຢູ່ໃນຕ່າງປະເທດນັ້ນເອງ. ອັນນີ້ເປັນຂໍ້ບັງຄັບເນາະ. ແລ້ວຂໍ້ບັງຄັບຕໍ່ມາກໍຕ້ອງມີ ຕ້ອງໄດ້ sign up ເນາະ ຕ້ອງ sign waiver ຍິນຍອມເນາະ. ຫຼັງຈາກທີ່ວ່າມີຂອງຄົບທຸກຢ່າງແລ້ວ ຕ້ອງ sign ຕ້ອງລົງນາມລາຍເຊັນຢູ່ໃນແບບຟອມຂອງຜູ້ຈັດງານວ່າ ເຮົາມີຄວາມພ້ອມຂອງຮ່າງກາຍ ແລະ ຈິດໃຈ ທີ່ຈະສາມາດແລ່ນໄລຍະ 60 ກິໂລແມັດນີ້ໃຫ້ຈົບ ພ້ອມດ້ວຍຈະຮັບປະກັນຕໍ່ສິ່ງທີ່ຈະເກີດຂຶ້ນດ້ວຍຕົວຂອງນັກກິລາເອງ. ອັນນີ້ທຸກຄົນໄດ້ເຊັນໝົດເນາະ, ອັນນີ້ຕູ້ພຸດກໍໄດ້ເຊັນຄືກັນ. ຖືວ່າເປັນທຳນຽມປົກກະຕິເນາະ ສຳລັບງານລະດັບອຸນຕຣາມາຣາທອນນີ້ຈະຕ້ອງມີ waiver ຕົວນີ້ໄວ້ເນາະ. ສະນັ້ນນັກກິລາຄົນໃດອ່ານແລ້ວຮູ້ສຶກບໍ່ສະບາຍໃຈເນາະ ໃນສິ່ງທີ່ເຮົາເຊັນລົງໄປຫັ້ນ ກໍສາມາດຖອນຕົວຕອນນັ້ນກໍຍັງທັນເນາະ. ແຕ່ວ່າທຸກຄົນມາດ້ວຍໃຈ ແລ້ວກໍຝຶກຊ້ອມມາດີແລ້ວ ຕູ້ພຸດແນ່ນອນແລ້ວ ໝັ້ນໃຈວ່າທຸກຄົນມາຮອດມື້ນັ້ນແລ້ວບໍ່ມີຖອຍ ຕ້ອງໄປຂ້າງໜ້າຢ່າງແນ່ນອນ. ສະນັ້ນທຸກຄົນເຊັນເນາະ ເຊັນເພື່ອຮັບຮອງ ແລະ ຮັບປະກັນວ່າເຮົາຈະໄປແລ່ນງານນີ້ໃຫ້ຈົບເນາະ. ຫຼັງຈາກເຊັນແລ້ວກໍຈະມີການຮັບ Red Kit ເນາະ. Red Kit ນັ້ນຢູ່ໃນງານນີ້ຈະມີເສື້ອ register ສີເຫຼືອງ ເປັນອຸນຕຣາມາຣາທອນ 60K ໜຶ່ງໂຕ ແລະ ໃນຖົງມີຖົງຂອງ ຖົງຮັກໂລກເນາະ ຖົງຜ້າຝ້າຍຂອງລາວ Simply Beautiful ໜຶ່ງອັນເນາະ ແລ້ວກໍຈະມີ Power Bar ໜຶ່ງຊອງເນາະ ຈາກຜູ້ສະໜັບສະໜູນ ແລ້ວກໍຈະມີຢາຄັນເສັ້ນກ່ອງນ້ອຍກ່ອງໜຶ່ງເນາະ ກ່ອງນ້ອຍໆ ກ່ອງ 10 ມິລລີ 10 ມິລລີຕິເບາະເນາະ 10 ມິລລີກຣາມເນາະ ກ່ອງນ້ອຍໆກ່ອງໜຶ່ງ ແລ້ວກໍຈະ ນອກນັ້ນກໍຍັງມີ Roll On ຂອງສະປອນເຊີເນາະ ແຕ່ Roll On ຕົວນັ້ນຍັງບໍ່ໄດ້ໃຊ້ເທື່ອ. ເນາະ. ອັນນີ້ຈະເປັນຢູ່ໃນຖົງຂອງ Red Kit ເນາະ. ແລ້ວຫຼັງຈາກຮັບ Red Kit ຮຽບຮ້ອຍແລ້ວ ກະຕອນບ່າຍ 1 ເນາະ ບ່າຍ 1 ກວ່າໆ ພວກເຮົາກະເປັນ optional ເນາະ ເຮົາຢາກຮູ້ເສັ້ນທາງ ອັນນີ້ສຳຄັນເນາະ. ເຖິງແມ່ນວ່າເຮົາຮູ້ຈັກເສັ້ນທາງກະຢ່າ ແຕ່ນັກກິລາຄວນຈະອອກໄປເບິ່ງເສັ້ນທາງກັບຜູ້ຈັດງານເນາະ. ອັນນີ້ຕູ້ຟຸດ ເຖິງວ່າເບິ່ງແຜນທີ່ທີ່ທາງຜູ້ຈັດເພິ່ນເອົາມາໃຫ້ນັກກິລາແລ້ວ ແຕ່ວ່າເພື່ອຄວາມໝັ້ນໃຈ ເຮົາຕ້ອງໄປອີກເທື່ອໜຶ່ງເນາະ. ເພາະວ່າ ແຕ່ວ່າງານນີ້ ຜູ້ຈັດເພິ່ນກະໄດ້ຈັດລົດຈັດອີ່ຫຍັງມາໃຫ້ຮຽບຮ້ອຍ ເຮົາກໍໄປເນາະ. ຕູ້ຟຸດກໍໄປ ນັ່ງລົດໄປນຳເພິ່ນແຫຼະ ໄປເບິ່ງວ່າເສັ້ນທາງແຕ່ລະຈຸດ ແຕ່ລະບ່ອນທີ່ເຮົາຈະຜ່ານ ມີຄ້ອຍ ມີເນີນ ມີທາງໂຄ້ງອີ່ຫຍັງ ບ່ອນໃດທີ່ຈະຕ້ອງລະວັງ ບ່ອນໃດທີ່ເປັນຈຸດອີ່ຫຍັງຕ່າງໆເນຍ ນັກກິລາສົມຄວນຈະຕ້ອງໄປຮັບຮູ້ບັນດາຈຸດເຫຼົ່ານີ້ເນາະ. ອັນນີ້ສຳຄັນເລີຍ ອັນນີ້ຕູ້ຟຸດຂໍແນະນຳ ຖ້າຫາກວ່າມີງານຕ່າງໆ ງານໃຫຍ່ໆ ຖ້າເຮົາໄປແລ້ວເຮົາຫຼົງທາງ ອັນທີ່ຖ້າເຮົາບໍ່ໄປເຊີເວແລ້ວເຮົາຫຼົງທາງເນຍ ຖືວ່າເຮົາຈະເສຍເວລາ ໜຶ່ງເສຍເວລາ ສອງຄືອັນດັບເຮົາຈະຕ້ອງຫຼົ່ນໄປຈັກທີ່ເທົ່າໃດກໍບໍ່ຮູ້ແນ່ນອນ ຖ້າເຮົາເສຍເວລາເນາະ ເພາະເຮົາຈະຕ້ອງກັບມາເສັ້ນທາງເກົ່າເນາະ. ເຊິ່ງທາງຜູ້ຈັດ ອັນນີ້ຕ້ອງຢ້ຳແລ້ວຢ້ຳອີກວ່າ ນັກກິລາທຸກຄົນຈະຕ້ອງສຶກສາເສັ້ນທາງຂອງງານແຂ່ງຂັນໃຫ້ລະອຽດດ້ວຍຕົວເອງເນາະ. ຖ້າຫາກວ່າເຈົ້າຫຼົງທາງ ເຈົ້າອີ່ຫຍັງ ຈະຖືວ່າບໍ່ສາມາດເອົາມາເປັນຂໍ້ອ້າງໄດ້ເນາະ. ກໍໄປເນາະ ໂດຍເສັ້ນທາງໃນການແຂ່ງຂັນຄັ້ງນີ້ແມ່ນປ່ອຍຕົວຢູ່ທີ່ປະຕູໄຊ ປະຕູໄຊ ອອກໄປລ້ານຊ້າງ ແລ້ວກໍຂຶ້ນໄປສາມແສນໄທເນາະ ຂຶ້ນສາມແສນໄທເປັນລ້ຽວຊ້າຍຢູ່ທີ່ໂຮງແຮມ ດຽວນີ້ປ່ຽນເປັນ Somerset ເນາະ ຢູ່ໃນຊອຍຕົວນັ້ນ ຕັດອອກໄປໄຟແດງຂອງສາມແຍກປາກປ່າສັກ ແລ້ວກໍອອກໄປຫາແຄມຂອງ ຈາກເສັ້ນແຄມຂອງກໍແມ່ນດິ່ງຕົງໄປຫາການຊ່າງລາວເຢຍລະມັນເນາະ ໄຟແດງຕົວນັ້ນ ແລ້ວກໍລ້ຽວຂວາອອກໄປເພື່ອໄປຮອດຈິໄນໂມ ຈາກຈິໄນໂມລ້ຽວຊ້າຍເພື່ອຕົງໄປຮອດຂົວມິດຕະພາບ ຮອດຂົວມິດຕະພາບແລ້ວກໍຈະຕົງໄປຕໍ່ຈົນຮອດວັດຊຽງຄວນ ໜ້າວັດຊຽງຄວນນັ້ນຈະເປັນຈຸດຢູເທີນກັບມາເນາະ ໃຫ້ນັກກິລາຢູເທີນກັບມາຕົງນັ້ນ ໂດຍທີ່ກັບມາແລ້ວມາຮອດບ່ອນທາງສາມແຍກຂອງສະຖານີລົດໄຟຂອງລາວເນາະ ເຊິ່ງມີສະຖານີດຽວນັ້ນແຫຼະ ຕ້ອງລ້ຽວເຂົ້ານັ້ນເນາະ ຢູ່ດົງໂພສີເນາະ ລ້ຽວເຂົ້າໄປທີ່ນັ້ນ ແລ້ວກໍໄປຮອດສະຖານີລົດໄຟ ແລ້ວກໍລ້ຽວຊ້າຍອີກທີໜຶ່ງ ແລ້ວກໍຕັດອອກໄປຊື່ ຈົນມາຮອດ ອອກຈາກດົງໂພສີ ມາຮອດແຖວບ້ານນາເລົ່າ ອອກມາທາງນີ້ເນາະ ຈົນອອກມາຮອດໃນເສັ້ນທາງໃໝ່ຂອງແຖວເຂດບຶງທາດຫຼວງ ທາງຕັດໃໝ່ບຶງທາດຫຼວງ ທາງຕັດໃໝ່ບຶງທາດຫຼວງນີ້ ແລ້ວກໍຕັດອອກມາຫາໄຟແດງ ສີ່ແຍກໄຟແດງຂອງໂພນທັນ ແລ້ວກໍລ້ຽວຊ້າຍອີກທີໜຶ່ງ ກັບໄປຫາໄຟແດງໂພນປ່າເປົ້າ ກັບຈາກໄຟແດງໂພນປ່າເປົ້າອອກໄປໂຮງໝໍ 103 ໂຮງໝໍ 103 ລ້ຽວຊ້າຍອອກໄປວົງວຽນໂຮງຮຽນກຽດຕິສັກ ຫຼືວ່າທີ່ໄຟຟ້າລາວຫັ້ນເນາະ ແລ້ວກໍອອກໄປຫາວົງວຽນໂຕສະຖານທູດເກົາຫຼີອີກບາດໜຶ່ງ ແລ້ວກໍລ້ຽວຂວາລົງໄປຫາ MK ສຸກີ້ ຜ່ານສີ່ແຍກໄຟແດງຢູ່ທີ່ການຊ່າງລາວເຢຍລະມັນຄືນ ເລາະຄິມຂອງກັບໄປຄືນ ໄປຫາສາມແຍກໄຟແດງ ສີ່ແຍກໄຟແດງປາກປ່າສັກ ລົງຄືນມາຈົນ ລ່ອງລົງມາຈົນຮອດໜ້າຫໍຄຳ ໜ້າຫໍຄຳ ແລ້ວກໍຕັດຂຶ້ນຖະໜົນລ້ານຊ້າງ ເພື່ອກັບໄປທາງປະຕູໄຊ ໄດ້ຖືວ່າເປັນຈຸດສິ້ນສຸດເນາະ. ເຊິ່ງເປັນເສັ້ນທາງທີ່ຍາວໄກ ຕັ້ງເວົ້າຊື່ໆຍັງເມື່ອຍ ອັນນີ້ໄປແລ່ນອີກເນາະ. ເຊິ່ງກະຕູ້ຟຸດກໍໄປສຳຫຼວດເສັ້ນທາງກັບເຂົາເຈົ້າ ກັບມາຮອດແລ້ວ ເຂົາເຈົ້າກໍມີການເອົາບິບຕົວນີ້ນະ ກໍຄືເລກປະຈຳຕົວຂອງນັກແລ່ນແຕ່ລະຄົນໃຫ້ນະ. ອັນນີ້ຖືກຕິກໄປສອງຄັ້ງເນາະ ເພາະວ່າຕິກບາດທີໜຶ່ງນັ້ນກໍໝາຍຄວາມວ່າເຊັກອິນແລ້ວ ຕິກບາດທີສອງນີ້ໝາຍຖືວ່າຈົບແລ້ວ ຈົບແລ້ວ ແລ້ວກໍໄດ້ຫຼຽນໄດ້ເສື້ອແລ້ວວ່າຊັ້ນຊະ. ຫຼັງຈາກໄດ້ແລ້ວ ໄດ້ບິບຕົວນີ້ແລ້ວກໍມີການ ທາງຜູ້ຈັດກໍມີການ ເຂົາຮ້ອງວ່າ Red Briefing ເນາະ ກໍມີການອະທິບາຍກົດກະຕິກາມາລະຍາດເນາະ ເຊິ່ງທາງຄາໂຣ ແລ້ວກະວັນເພັງ ພ້ອມດ້ວຍຕຸນີເນາະ ກະມາອະທິບາຍກົດກະຕິກາມາລະຍາດ ລວມເຖິງສິ່ງທີ່ຄວນເຮັດ ສິ່ງທີ່ບໍ່ຄວນເຮັດ ຫຍັງຕ່າງໆນີ້ ຖືວ່າ ເຂົາເຈົ້າໄດ້ອະທິບາຍຢ່າງຊັດເຈນແຈ່ມແຈ້ງໃຫ້ແກ່ນັກແລ່ນທຸກໆຄົນເນາະ. ອັນນີ້ຕ້ອງຂໍຊົມເຊີຍ. ຫຼັງຈາກແລ້ວແລ້ວ ພວກເຮົາກໍກັບເນາະ ແລ້ວປະມານ 4 ໂມງເຄິ່ງເນາະ ກັບບ້ານເພື່ອໄປຕຽມກິນເຂົ້າ ແລ້ວກໍຕ້ອງອາບນ້ຳນອນ ເພື່ອຕຽມຕື່ນປະມານເກືອບທ່ຽງຄືນ ເຮົາຕ້ອງໄປຮອດບ່ອນປ່ອຍໂຕໃຫ້ໄດ້ເນາະ. ຕູ້ຟຸດກັບມາກະຊື້ໄກ່ຈືນ ຊື້ໄກ່ຈືນມາກິນ ກິນໄປສອງຂາ ກິນໄປສອງຂາ ກິນສອງຂາແລ້ວ ແລ້ວກະຫຼັງຈາກນັ້ນແລ້ວກະນອນ ນອນພັກຜ່ອນ ກະນອນປະມານ ມາຕຽມເຄື່ອງຕຽມຂອງເນາະ ຕຽມເຄື່ອງຕຽມຂອງທີ່ຈະໄປເນາະ. ອັນນີ້ສຳຄັນເລີຍ ໂມງຈັບກາມິນຂອງພວກເຮົາເນາະ ສະມາດວັອດ ຕ້ອງສາກໄວ້ໃຫ້ມັນເຕັມ 100 ເພາະວ່າແລ່ນໄລຍະທາງໄກໃຊ້ເວລາດົນ ເພາະວ່າມັນ ແບັດເຕີຣີເຮົາຕ້ອງເຕັມ. ເມກຊົວເນາະ ຫຼືວ່າໃຫ້ໝັ້ນໃຈວ່າໄຟຄາດຫົວທີ່ເຮົາຈະໃສ່ນະ ເຮົາຕ້ອງປ່ຽນເປັນແບັດເຕີຣີໃໝ່ເນາະ. ໄຟຄາດຫົວຂອງຕູ້ຟຸດແມ່ນຢືມຈາກປາວີເນາະ ຕ້ອງຂອບໃຈປາວີຫຼາຍໆ. ແລ້ວກໍອີກອັນໜຶ່ງກໍແມ່ນມາຕຽມພວກເອເນີຈີເຈວ ເອເນີຈີບາ ໂຕນັ້ນກໍເອົາມາໃສ່ຢູ່ໃນເປ້ນ້ຳໄວ້ໃຫ້ມັນຮຽບຮ້ອຍເນາະ. ຢາດົມ ແລ້ວກໍສະເປສີດຄາຍກ້າມເນື້ອນີ້ ຕູ້ຟຸດກໍເອົາມາໃສ່ ຕ້ອງມາໃສ່ຢູ່ໃນເປ້ໄວ້ໃຫ້ມັນຮຽບຮ້ອຍ ລວມທັງນ້ຳປະມານລິດເຄິ່ງກໍໄດ້ ເພາະວ່າຕູ້ຟຸດຄິດວ່າທຸກໆ 10 ກິໂລແມັດມັນມີຈຸດໃຫ້ນ້ຳຢູ່ຈຸດໜຶ່ງ. ສະນັ້ນເຮົາກໍຕ້ອງກະວ່ານ້ຳທີ່ຢູ່ໃນເປ້ເຮົານະ ສາມາດໄປຮອດທຸກໆ 10 ກິໂລແມັດ ເຮົາສາມາດປ່ຽນ ແລ້ວກະເອົານ້ຳ ຕຸກນ້ຳຈາກນັ້ນເທໃສ່ຄືນ ແລ້ວກະສາມາດແລ່ນໄປຕໍ່ໄດ້. ອັນນີ້ກໍຖືວ່າປະມານລິດໜຶ່ງກໍໜ້າຈະພຽງພໍລະ ຕູ້ຟຸດກໍໃສ່ປະມານລິດກວ່າໆເນາະ. ແລ້ວກໍນອນ ນອນກະຄືຮູ້ເນາະ ນັກກິລາມັນຕ້ອງຕື່ນເຕັ້ນນະ ມັນຕ້ອງຕື່ນເຕັ້ນແບບວ່າ ເພາະວ່າເຈົ້າຊິໄປແຂ່ງຂັນແລ້ວນະ ມັນເຮັດຈັ່ງໃດ ແລ້ວແຖມເຈົ້າມານອນໃນເວລາປະມານ 8 ໂມງເຄິ່ງ ເພື່ອຈະຕື່ນໃຫ້ແບບຫຼັບສະໜິດ ເພື່ອໃຫ້ມັນຕື່ນ 11 ໂມງ ຊິມັນເປັນໄປໄດ້ຍາກເນາະ. ກໍພະຍາຍາມຫຼັບ ພະຍາຍາມຫຼັບຕາເນາະ ພະຍາຍາມຫຼັບຕາ ພະຍາຍາມຫຼັບໃຫ້ໄດ້ຫຼາຍທີ່ສຸດ ແລ້ວກໍຫຼັບໄປ ຄືຈະຫຼັບໄປໄດ້ປະມານ 2 ຊົ່ວໂມງເນາະ ປະມານ ຕູ້ຟຸດຕື່ນປະມານ ຕັ້ງໂມງປຸກໄວ້ທີ່ 11 ໂມງ 30 ແຕ່ວ່າຕື່ນກ່ອນປະມານ 11 ໂມງ 10 ຕື່ນມາກະໄປອາບນ້ຳ ແລ້ວກະມາກວດເຄື່ອງອີກທີໜຶ່ງວ່າເຮົາບໍ່ລືມຫຍັງ ເພື່ອໃຫ້ໝັ້ນໃຈວ່າເຮົາບໍ່ລືມຫຍັງເລີຍເນາະ. ມາກວດອີກທີໜຶ່ງ ທຸກຢ່າງເອົາມາລຽງໄວ້ແລ້ວເນາະ ກວດ ເຊິ່ງເທື່ອນີ້ຕູ້ຟຸດຄິດ ເພາະວ່າຕູ້ຟຸດເຄີຍແລ່ນໄລຍະ 42 ກິໂລມາຫຼາຍໆງານ ຮູ້ສຶກວ່າເກີບເຮົາຈະປຽກ ໂຕເຮົາຈະປຽກ ເພາະວ່າເຫື່ອ ເປັນຄົນເຫື່ອອອກຫຼາຍ ເຮົາແລ່ນໄລຍະໄກເຫື່ອອອກຫຼາຍ ກໍເລີຍເອົາເກີບໄປເຜື່ອຄູ່ໜຶ່ງ ໂດຍໃສ່ໃນກະເປົາໄປຝາກໄວ້ທີ່ຜູ້ຈັດງານ ເພາະວ່າຜູ້ຈັດງານຈະເອົາກະເປົາສິ່ງທີ່ນັກກິລາຝາກໄວ້ ບໍ່ວ່າຈະເປັນອີ່ຫຍັງຕ່າງໆ ສິ່ງທີ່ຈຳເປັນຂອງນັກກິລາຫັ້ນ ໄປໄວ້ທີ່ກິໂລແມັດທີ 40. ຖ້າຫາກວ່າຮອດກິໂລແມັດທີ 40 ແລ້ວ ຢາກຈະປ່ຽນເກີບ ຢາກຈະປ່ຽນເສື້ອ ຢາກຈະປ່ຽນສົ້ງ ຫຼືວ່າຢາກກິນອາຫານຂອງເຮົາເຮັດເອງຊີ້ນະ ກະສາມາດໄປເອົາຢູ່ຈຸດນັ້ນໄດ້. ຕູ້ຟຸດກະໃສ່ ເອົາເກີບໃສ່ຖົງນີ້ແຫຼະ ໄປຝາກເພິ່ນ ເພື່ອວ່າກິໂລແມັດທີ 40 ຈະໄປ. ກໍອອກຈາກບ້ານໄປຕອນປະມານ 11 ໂມງ 11 ໂມງ 45 ໄປຮອດທີ່ປະຕູໄຊປະມານເກືອບ 12 ໂມງຕົງພໍດີ. ໄປຮອດກໍບັນຍາກາດກໍຄຶກຄື້ນເນາະ ນັກກິລາກໍເລີ່ມທະຍອຍມາເນາະ ກໍມີການຖ່າຍຮົງຖ່າຍຮູບກັນເນາະ ຕາມປົກກະຕິ ເທົ່າທີ່ເຫັນຕູ້ຟຸດໂພສຜ່ານເຟສບຸກສ່ວນຕົວຂອງຕູ້ຟຸດນະ. ກໍນັ້ນແຫຼະ ກໍມີການທັກທາຍກັນ ມີການສະເຕຣດອັບເນາະ ໂດຍໂຄ້ດຊ້າງເນາະ ໂຄ້ດຊ້າງ ເຊິ່ງເປັນໂຄ້ດຂອງຍິມ ແລ້ວກະອັນນ່າແອໂຣບິກ ມາຊ່ວຍເຮັດສະເຕຣດຊິງເນາະ ເພື່ອໃຫ້ນັກກິລາຫຼາຍໆຄົນມີຄວາມພ້ອມເນາະ. ກະບໍ່ໄດ້ເປີດສຽງດັງເນາະຢູ່ໃນງານ ເພາະວ່າມັນເປັນຊ່ວງທ່ຽງຄືນໄປແລ້ວເນາະ. ສະນັ້ນ ຜູ້ຈັດງານກໍພະຍາຍາມແບບຮັກສາຄວາມສະຫງົບໄດ້ດີແລ້ວເນາະ ກໍບໍ່ໄດ້ເປີດສຽງດັງ ກະໄດ້ຍິນສະເພາະຢູ່ໃນງານເທົ່ານັ້ນ ສຽງຈະບໍ່ໄດ້ອອກໄປທາງນອກ. ຫຼັງຈາກມີການສະເຕຣດຊິງແລ້ວ ກໍມີການກຽມຕົວເຊັກ ໄຟນອລເຊັກເນາະ ໄຟນອລເຊັກກໍຄືເຊັກອິນຂອງນັກກິລາແຕ່ລະຄົນເຂົ້າເອົາບ່ອນຈຸດປ່ອຍຕົວ ຈຸດສະຕາດຟີນິດເນາະ. ແລ້ວກໍກ່ອນປ່ອຍຕົວກໍມີການກ່າວຕ້ອນຮັບໂດຍທາງຜູ້ອຳນວຍການຂອງສູນເບັ້ນລາວ ສູນເບັ້ນລາວ ເພິ່ນກໍມາກ່າວຕ້ອນຮັບນະ ຮຽບຮ້ອຍ. ແລ້ວກໍມີການກ່າວຂອງທາງຜູ້ຈັດງານເນາະ ຜູ້ຈັດງານກໍມາກ່າວຂອບໃຈ ແລ້ວກໍຂໍໃຫ້ ກິລາແລ່ນດ້ວຍຄວາມມ່ວນ ດ້ວຍຄວາມສຸກນັ້ນເອງ. ແລ້ວກໍປ່ອຍຕົວຕອນ 1 ໂມງຕົງພໍດີເນາະ ປ່ອຍຕົວອອກໄປ. ຕອນປ່ອຍຕົວອອກໄປແລ້ວ ຕູ້ພຸດຈະຢູ່ຫຼັງໆໝູ່ກ່ອນໝູ່ເລີຍນະ ກັບປ່ອຍອອກໄປ ເພາະຄິດວ່າງານນີ້ ຕູ້ພຸດບໍ່ໄດ້ຄິດວ່າຕົວເອງຊິມາລຸ້ນເອົາໂພດຽມ ຫຼື ເອົາຫຍັງ ເພາະວ່າເທົ່າທີ່ເຫັນນັກກິລາທີ່ມາໃນງານນີ້ຫັ້ນນະ ລ້ວນແລ້ວແຕ່ເປັນນັກກິລາທີ່ມີປະສົບການ ມີຄວາມແຂງແກ່ງຫຼາຍເນາະ ບໍ່ວ່າຈະເປັນນ້ອງຮານ ປີ້ ວາຕາຊິເນາະ ແກ້ວໄທທານິກ ຫຼືແມ້ແຕ່ຊ້າງເນາະ ເຊິ່ງສາມສີ່ຄົນທີ່ວ່າມານີ້ ຕູ້ພຸດແບບເຊື່ອໝັ້ນ ແລະ ເຊື່ອໝັ້ນແບບວ່າທັງສີ່ຄົນທີ່ເວົ້າມານີ້ຈະຕ້ອງໄດ້ອັນດັບໜຶ່ງ ສອງ ສາມ ສີ່ ຫ້າ ແນ່ນອນເນາະ. ເຊິ່ງກໍປ່ອຍຕົວອອກໄປເນາະ ປ່ອຍຕົວອອກໄປ ອອກໄປແລ້ວ ຕູ້ພຸດກໍຢູ່ຫຼັງໆເນາະ ຫຼັງໆໝູ່ ເພາະວ່າພະຍາຍາມມີບົດຮຽນວ່າ ການແລ່ນມາຣາທອນ ແລ່ນໄລຍະໄກເນາະ ຕູ້ພຸດຈະພະຍາຍາມບໍ່ສະປິນອອກ ກໍຄືພະຍາຍາມບໍ່ອອກດ້ວຍຄວາມໄວ ເພາະວ່າຖ້າອອກດ້ວຍຄວາມໄວແລ້ວ ຮ່າງກາຍເຮົາມັນຊິບຳນະ ມັນຊິແບບກະທົບຫຼາຍ ແລະ ອາດຈະເຮັດໃຫ້ເຮົານອກກາງທາງ ຫຼືວ່າໄປບໍ່ຮອດເສັ້ນໄຊໄດ້. ຕູ້ພຸດຈະແລ່ນຢູ່ປະມານເພຈ 6 ກ່ອນ ຫຼັງຈາກປ່ອຍຕົວອອກໄປເນາະ ເພຈ 6 ກ່ອນ ເຂົາເຈົ້າໄປໝົດແລ້ວເນາະ ຕູ້ພຸດກະຄ່ອຍໆໄປຕາມ ເອົາຕາມແຮງວ່າຊັ້ນຊະ ພະຍາຍາມແບບບໍ່ໄດ້ບັງຄັບຕົວເອງເນາະ ບໍ່ໄດ້ບັງຄັບຕົວເອງ ແລ້ວກະບໍ່ໄດ້ແບບບີບຕົວເອງເພື່ອໄປໄລ່ໃຫ້ທັນທຸກຄົນ ກະພະຍາຍາມແລ່ນຕາມເພຈເຮົານີ້ແຫຼະ 5 ເຄິ່ງ 6 5 ເຄິ່ງ 6 ຈະຢູ່ປະມານນີ້ຕະຫຼອດ. ກະເຫັນຫຼາຍໆຄົນ ຫຼາຍໆທ່ານທີ່ປ່ອຍຕົວອອກໄປແລ້ວ ໃຊ້ຄວາມໄວເກີນເນາະ ຫຼັງຈາກ ແມ່ນ ເພາະວ່າຖ້າເຮົາໃຊ້ຄວາມໄວຫຼາຍປະມານ 5 ກິໂລ 10 ກິໂລ 10 ກິໂລຂຶ້ນໄປເນີ້ຍ ຮ່າງກາຍເຮົາຈະເລີ່ມນັອກ ເພາະວ່າເຮົາຕ້ອງໄລ່ໄລຍະຫ່າງລະຫວ່າງຈາກສິ້ນສຸດ ຈາກເລີ່ມຕົ້ນໄປເຖິງສິ້ນສຸດເນີ້ຍ ມັນໄລຍະຫ່າງມັນໄກ. ສະນັ້ນນັກກິລາທີ່ດີຕ້ອງຮູ້ຈັກວ່າ ຮູ້ຈັກລິມິດຂອງຕົວເອງວ່າ ເຮົາຄວນຈະໄປແບບໃດເພື່ອໃຫ້ຈົບໂດຍທີ່ບໍ່ເຈັບ ຫຼືວ່າບໍ່ເກີນຈາກກຳລັງຂອງພວກເຮົາມີເນາະ. ສະນັ້ນຕູ້ພຸດກໍຈະຄ່ອຍແລ່ນໄປ ຄ່ອຍແລ່ນໄປເລື້ອຍໆ ແລ້ວກໍແລ່ນໄປເລື້ອຍໆເນາະ ກໍເລີ່ມ ແຕ່ວ່າກໍບໍ່ໄດ້ເລັ່ງຄວາມໄວ ບໍ່ໄດ້ເລັ່ງຄວາມໄວຈັກບາດ ພະຍາຍາມແລ່ນໃຫ້ມັນຄົງ ຄວາມໄວຄົງທີ່ຢູ່ທີ່ ເພຈສະເລ່ຍຢູ່ທີ່ 5 ເຄິ່ງ ຫາ 6 ເນາະ 5 ເຄິ່ງ ຫາ 6 ຕໍ່ກິໂລແມັດຕໍ່ຊົ່ວໂມງ. ແລ່ນແບບນີ້ໄປເລື້ອຍໆເນາະ ກໍຈະເຫັນວ່າ 10 ຫຼັກທຳອິດ ຕູ້ພຸດກໍເລີ່ມແຊງໄປຫຼາຍຄົນ ແຕ່ວ່າເຮົາບໍ່ໄດ້ເລັ່ງຄວາມໄວເດ້ ເລີ່ມແຊງໄປຫຼາຍໆຄົນເລີຍ ເພາະວ່າເຂົາເຈົ້າຕອນປ່ອຍໂຕ ເຂົາເຈົ້າອາດຈະແລ່ນໄວເກີນໄປ ເຮັດໃຫ້ເຂົາເຈົ້າແບບໝົດແຮງ ແລ້ວເຂົາເຈົ້າເລີ່ມຊ້າລົງ. ແຕ່ວ່າຕູ້ພຸດພະຍາຍາມແລ່ນດ້ວຍຄວາມໄວທີ່ໝັ້ນຄົງເນາະ ແລ່ນດ້ວຍຄວາມໄວທີ່ສະເໝີ ສະນັ້ນເຮົາຈະໄປໄດ້ຕະຫຼອດ. ຮອດກິໂລແມັດທີ 10 ກະໃຊ້ເວລາໄປປະມານ 54 ນາທີ ກະສ່ຳໆກັບຕູ້ພຸດແລ່ນຊ້ອມວ່າຊັ້ນຊະ ຕູ້ພຸດຈະແລ່ນຊ້ອມ 10 ກິໂລ ກະໃຊ້ປະມານ 51 52 53 54 ປະມານນີ້ນະ ໄປຮອດຈຸດທຳອິດກະຍັງບໍ່ໄດ້ເຕີມນ້ຳ ເພາະວ່ານ້ຳຢູ່ໃນເປ້ເຮົາ ເຮົາກະກິນທີລະໜ້ອຍເນາະ ບໍ່ແມ່ນກິນຈົນອີ່ມວ່າຊັ້ນຊະ ເພາະວ່າອັນນີ້ເປັນສິ່ງສຳຄັນ ນັກກິລາຕ້ອງຮູ້ຈັກການໃຫ້ພະລັງຄືນແກ່ຮ່າງກາຍ ເພາະວ່າເວລາເຮົາທີ່ແລ່ນ ຫຼືວ່າເຮົາອອກກຳລັງກາຍໄປໜັກໆ ໄປດົນໆນີ້ ຮ່າງກາຍຂາດພວກເກືອແຮ່ ຂາດນ້ຳ ອັນນີ້ມັນສຳຄັນຫຼາຍ. ສະນັ້ນເຮົາຕ້ອງຄອຍເຕີມນ້ຳໃຫ້ຕົວເອງຢູ່ຕະຫຼອດເວລາ. ຕູ້ພຸດຈະພະຍາຍາມຄິດໄລ່ວ່າ ເພາະວ່າເຮົາໃສ່ສະມາດວັອດເນາະ ສະມາດວັອດມັນຈະ 1 ກິໂລແມັດມັນຈະເຕືອນປີບໆເນາະ ສຳລັບສະມາດວັອດຕົວນີ້ເນາະ ຮອດ 2 ກິໂລ ໂອ້ ຮອດ 2 ກິໂລແລ້ວຕ້ອງຈິບນ້ຳເນາະ ທຸກໆ 2 ກິໂລ ຕູ້ພຸດຈະຈິບນ້ຳສອງສາມກືນເນາະ ຈະຈິບນ້ຳສອງສາມກືນໄປ ພໍດີຮອດ 10 ກິໂລ ພໍດີນ້ຳເຮົາເນີ້ຍ ສາມາດເຕີມໄດ້ ຫຼືວ່າສາມາດຍັງໄປໄດ້ຕໍ່ຈົນຮອດ 20 ກິໂລ. ຫຼັງຈາກຮອດກິໂລແມັດທີ 10 ຢູ່ທີ່ສາມແຍກຈິໄນໂມ ລຽບຮ້ອຍເນາະ ກະແລ່ນຂຶ້ນໄປ ແລ່ນຂຶ້ນໄປກະພໍດີໄປພໍ້ອ້າຍກີ່ກັບອ້າຍອະນຸພອນເນາະ ເຊິ່ງສອງອ້າຍນີ້ຂາແຮງອີ່ຫຼີ ໄປພໍ້ເພິ່ນ ລະກະແຊງໄປເພິ່ນໄປໜ້ອຍໜຶ່ງ ແຊງເພິ່ນໄປໜ້ອຍໜຶ່ງ ເສື້ອເກີບຫຼຸດເນາະ ອອກບິດຄອຍ ບິດຄອຍຂອງອັນນ່າ ທີ່ຈະຂຶ້ນໄປທາງໂຮງງານຢາສູບ ເສື້ອເກີບຫຼຸດ ກະອັນນີ້ເປັນຄວາມຜິດພາດຢ່າງໜຶ່ງ ເຮັດໃຫ້ເສຍເວລາໄປປະມານເກືອບ 1 ນາທີ ເກືອບ 1 ນາທີ ຮູ້ບໍ່ ເກືອບ 1 ນາທີ ອ້າຍອະນຸພອນກັບອ້າຍກີ່ແລ່ນແຊງຂຶ້ນໄປ ເພາະວ່າເຮົາເສື້ອເກີບຫຼຸດ ເຮົາຕ້ອງມານັ່ງມັດເສື້ອເກີບໃໝ່ ຕູ້ພຸດຈະເສຍເວລາຢູ່ຕົງນີ້ເນາະ ອັນນີ້ເປັນຂໍ້ທີ່ວ່າຄວນເລີຍ ນັກກິລາເວລາຈະແລ່ນທາງໄກແບບນີ້ນະ ຕ້ອງໝັ້ນໃຈວ່າເຮົາຮັດເສື້ອເກີບເຮົາໃຫ້ມັນແໜ້ນທີ່ສຸດເນາະ ຖ້າຈະໃຫ້ດີແລ້ວ ຫຼັງຈາກຮັດແໜ້ນແລ້ວ ເອົານ້ຳມາຢອດໆໃສ່ບ່ອນທີ່ເຮົາຂອດຫັ້ນເນາະ ນ້ຳມາຢອດໆໃສ່ໃຫ້ມັນປຽກ ເພາະວ່າເວລານ້ຳມັນປຽກແລ້ວ ເຊືອກມັນຈະໄດ້ພອງຕົວຂຶ້ນ ເຮັດໃຫ້ເຊືອກມັນຮັດແໜ້ນ ມັນບໍ່ຫຼຸດເນາະ ໂຕນີ້ຕູ້ພຸດກໍຜິດພາດເອງ ເປັນຂໍ້ຜິດພາດທີ່ຈະຕ້ອງໄດ້ນຳໄປປະຕິບັດເນາະ ແຕ່ວ່າຫຼັງຈາກແລ່ນຂຶ້ນຄ້ອຍ ເກືອບສຸດຄ້ອຍຂອງໂຮງງານຢາສູບ ຕູ້ພຸດກໍໄປແຊງອ້າຍກີ່ກັບອ້າຍອະນຸພອນຄືນເນາະ ແຊງລົງໄປຈົນຮອດ ແລ້ວເພິ່ນກໍນຳເຮົາບໍ່ທັນເນາະ ໄປ ບາຍ ແລ້ວຕູ້ພຸດກໍແລ່ນໄປເນາະ ຈົນຮອດກ່ອນຊິເລີຍໜອງແຫ້ວ ໜອງແຫ້ວ ບໍລິເວນປ້ຳນ້ຳມັນພລັສເນາະ ຕູ້ພຸດກໍໄປແຊງໄບຣອັນເນາະ ເຊິ່ງໄບຣອັນ ເຊິ່ງເປັນນັກແລ່ນທີ່ວ່າເກັ່ງອີ່ຫຼີເດ້ ແກ່ງອີ່ຫຼີສຳລັບນັກແລ່ນມາຈາກຟີລິບປິນເນາະ ກະແຊງໄບຣອັນໄປ ແຊງໄບຣອັນໄປ ໄປ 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 ຈົນກໍເກືອບຮອດຂົວມິດຕະພາບ ຕູ້ພຸດຈັ່ງໄປແຊງຜູ້ຍິງຄົນຍີ່ປຸ່ນທີ່ວ່າໄດ້ອັນດັບໜຶ່ງໃນງານນີ້ເນາະ ຜູ້ຍິງຍີ່ປຸ່ນແລ່ນເກັ່ງອີ່ຫຼີນີ້ຕ້ອງຍອມຮັບເລີຍໄດ໋ ລາວແລ່ນສະໄຕແບບບໍ່ຍົກຂາ ແລ້ວກໍພະຍາຍາມແກວ່ງແຂນໜ້ອຍໆນະ ບໍ່ຍົກຂາ ພະຍາຍາມ ສະໄຕຍີ່ປຸ່ນ ຖ້າຫາກວ່າໃຜເຄີຍເບິ່ງນັກກິລາຍີ່ປຸ່ນແລ່ນ ຈະເປັນແບບນັ້ນແຫຼະ ແບບນັ້ນແລ່ນໄດ້ໄວ ແລ່ນໄດ້ທົນອີກເນາະ ລາວຈະແລ່ນປິບໆໆໆ ຕູ້ພຸດແຊງລາວຢູ່ຕົງນັ້ນເນາະ ເພາະວ່າຫຼັງຈາກນັ້ນກໍແລ່ນໄປເລື້ອຍໆວ່າຊັ້ນຊະ ຫຼັງຈາກເລີຍຂົວມິດຕະພາບໄປກໍເລີ່ມແລ່ນຄົນດຽວແລ້ວບັດນີ້ນະ ມັນເລີ່ມບໍ່ມີ ເລີ່ມ ເພາະວ່ານັກກິລາເລີ່ມຫ່າງອອກ ຫ່າງອອກ ຫ່າງອອກເນາະ ສຳລັບພວກທີ່ຢູ່ທາງໜ້າ ພວກ front runner ກໍຄືພວກທີ່ເປັນຕົວເຕັງຂອງງານນີ້ທັງໝົດເທົ່ານັ້ນເນາະ ກະປີໆໆໄປ ໃນໄລຍະທາງນີ້ກະມີນ້ອງໆທີ່ເປັນທີມເຊີວິສຂອງງານ ເປັນມາເຊວຂອງງານ ເຂົາເຈົ້າກໍຄອຍຂີ່ລົດມາເບິ່ງເຮົາເນາະ ຖາມວ່ານ້ຳມີບໍ່ ນ້ຳພໍບໍ່ ໂອເຄ ຕ້ອງຂອບໃຈເນາະ ນ້ຳເຮົາຍັງມີພໍເນາະ ແລ້ວກໍບອກວ່າຕອນນີ້ເຮົາຢູ່ອັນດັບເທົ່າໃດ ໂອ້ ຕອນນີ້ຢູ່ອັນດັບທີ 5 ແລ້ວເດີ ອໍ ດີໃຈໄດ້ຢູ່ອັນດັບທີ 5 ຈົນໄປໆໆເນາະ ແລ່ນເລີຍຂົວມິດຕະພາບໄປທາງບ້ານໝາກນາວ ເພື່ອອອກໄປທາງວັດຊຽງຂວນເນາະ ຮອດກິໂລແມັດທີ 26 ເນາະ 26 ກວ່າໆ ກະໄປທັນປີ້ວາຕາຊິເນາະ ປີ້ໜ້າຈະຂາປັ້ນເນາະ ເທົ່າທີ່ລົມກັນ ປີ້ຂາປັ້ນ ລາວກໍເລີຍຍ່າງ ໄດ້ຍ່າງເນາະ ໃນຕອນນັ້ນ ເຊິ່ງຕູ້ພຸດກໍຂໍແຊງ ຂໍອະນຸຍາດເດີປີ້ ເຂົ້າໄປກ່ອນ ກໍເລີຍອອກໄປກ່ອນ ກໍເລີຍແລ່ນອອກໄປກ່ອນ ຈົນໄປກັບໂຕ ກ່ອນນັ້ນກໍເຫັນແກ້ວໄທທານິກເລີ່ມຢູເທີນກັບມາແລ້ວ ເຊິ່ງລາວໜ້າຈະຫ່າງຈາກຕູ້ພຸດປະມານ 4 ກິໂລໄດ້ເນາະ ແລ່ນໄວອີ່ຫຼີເນາະ ອອກໄປອີກປະມານໄດ້ອີກ 2 ກິໂລ ກໍເຫັນນ້ອງຮານແລ່ນກັບມາ ໂອ້ ນ້ອງຮານນີ້ຮູ້ແລ້ວບັດນີ້ນະ ແກ້ວໄທທານິກຕ້ອງເປັນອັນດັບໜຶ່ງແນ່ນອນ ແລ້ວນ້ອງຮານນີ້ຕ້ອງເປັນອັນດັບທີສອງແນ່ນອນ ລາວກໍແລ່ນໄປຕໍ່ເນາະ ຄວາມໄວບໍ່ໄດ້ຕົກເນາະ ຍັງໄວ ເອົາຄວາມໄວສະເລ່ຍຢູ່ທີ່ເພດ 5 ເຄິ່ງຢູ່ຄືເກົ່າເນາະ ຕອນນັ້ນຕູ້ພຸດພະຍາຍາມ ຮູ້ສຶກວ່າຕົວເອງຍັງແລ່ນໄດ້ ກໍເລີຍແລ່ນຢູ່ເພດ 5 ເຄິ່ງ ເອົາໃຫ້ມັນຈຶ່ງຢູ່ເພດ 5 ເຄິ່ງ ແລ່ນໄປຈົນຢູເທີນກັບມາຢູ່ທີ່ໜ້າວັດຊຽງຂວນ ແລ້ວກໍເລີ່ມກັບມາ ກັບມາຮ້ອງ ມາສວນກັບປີ້ວາຕາຊິອີກບາດໜຶ່ງກໍຮ້ອງໃສ່ ຕູ້ພຸດພະຍາຍາມຮ້ອງໃສ່ແຕ່ລະຄົນທີ່ຜ່ານມາ ໂກໂກ້ ສູ້ໆ ໂກໂກ້ ສູ້ໆ ເພື່ອໃຫ້ເຮົາແບບຮູ້ວ່າເຮົາຍັງມີແຮງ ແລ້ວກະເຮົາສາມາດສົ່ງແຮງໃຈເຮົາໃຫ້ນັກກິລາຄົນອື່ນຊີ້ນະ ເວລາເຂົາເຈົ້າກຳລັງຍ່າງມາ ເຂົາບໍ່ຮູ້ຈັກກັນກະຢ່າ ເຂົາບໍ່ຕອບເຮົາກະຢ່າ ຮ້ອງໃສ່ເຂົາເຈົ້າໂລດ ໂກໂກ້ ໂກໂກ້ ສູ້ໆ ສູ້ໆ ຊີ້. ອັນທີ່ສຳຄັນກໍແມ່ນຢາກໃຫ້ກຳລັງໃຈຕົວເອງນຳພ້ອມເນາະ ເຖິງວ່າເຂົາເຈົ້າບໍ່ຮ້ອງຕອບກັບມາກໍຢ່າເນາະ ແລ້ວພະຍາຍາມແນມ ແລ້ວກໍບອກວ່າແຕ່ລະຄົນຮ້ອງ ຖ້າເປັນຄົນຮູ້ຈັກກໍຈະຮ້ອງຊື່ເຂົາເຈົ້າພ້ອມຊີ້ເນາະ ເພື່ອສ້າງບັນຍາກາດ ແລະ ສີສັນໃນຂະນະແລ່ນ ເພື່ອຢ່າງໜ້ອຍໃຫ້ເຂົາເຈົ້າແບບໄດ້ມີການຄິດວ່າ ເຂົາເຈົ້າບໍ່ໄດ້ຢູ່ຄົນດຽວ ເຂົາເຈົ້າຍັງແລ່ນດ້ວຍຄວາມມ່ວນວ່າຊັ້ນຊະເນາະ ບໍ່ໄດ້ຢູ່ຄົນດຽວຊີ້ ແລ່ນກັບມາຈົນຮອດ ເລີ່ມເມື່ອຍໄດ໋ ເພາະວ່າຢູເທີນຈາກວັດຊຽງຄວນມາແມ່ນກິໂລແມັດທີ 29 ຫາ 30 ເນາະ. ຫຼັງຈາກນີ້ກວ່າທີ່ຈະແລ່ນມາຮອດທາງແຍກເພື່ອເຂົ້າໄປທາງລົດໄຟຫັ້ນ ຮູ້ສຶກວ່າມັນເປັນ 8 ກິໂລທີ່ວ່າມັນໄກ ແລະ ມັນຍາກອີ່ຫຼີເນາະທ່ານ ຍາກອີ່ຫຼີ ເລີ່ມກິນນ້ຳຫຼາຍຂຶ້ນເນາະ ເພາະວ່າເລີ່ມເມື່ອຍແລ້ວ ເພາະມັນຈະຮອດກິໂລແມັດທີ 40 ແລ້ວ ເລີ່ມເມື່ອຍແຮງແລ້ວ ເຮົາກໍໄດ້ເລີ່ມຄວາມໄວ ກໍພະຍາຍາມໃຫ້ມັນຢູ່ໄດ້ຕະຫຼອດເນາະ ແຕ່ວ່າພະຍາຍາມໃຫ້ມັນຢູ່ໄດ້ຕະຫຼອດໄປ. ກະມີນ້ອງສະວິດຂີ່ລົດຈັກມາປະກົບແລ້ວ ບັດນີ້ເພິ່ນບອກວ່າ ຕອນນີ້ອ້າຍຢູ່ອັນດັບທີ 3 ແລ້ວເດີ. ໂອ້ ບໍ່ໄດ້ຄິດວ່າເປັນຫຍັງຕົວເອງຈະຕ້ອງແລ່ນມາຈົນເຖິງເປັນອັນດັບທີ 3 ໄດ້ຊີ້ນະ. ກະແລ່ນຕໍ່ໄປເລື້ອຍໆເນາະ ເຂົ້າມາຮອດທາງແຍກທີ່ທາງລົດໄຟ ເລີ່ມຮູ້ສຶກລ້າເນາະ ກະຈົກເອົາອັນເອເນີຈີເຈວມາກິນ ຈົກເອົາເອເນີຈີເຈວມາກິນໄປໜຶ່ງຫໍ່ ຈົກໄປແລ້ວ ແລ້ວກະກິນນ້ຳ ມື້ຕອນນັ້ນຫັ້ນນ້ຳພໍດີໝົດ ແລ້ວນ້ອງທີ່ປະກົບຫັ້ນ ປາກົດວ່າເພິ່ນບໍ່ມີນ້ຳອີກ ກະແລ່ນຕໍ່ໄປເນາະ ແລ່ນຕໍ່ໄປ ພໍຂຶ້ນວິດຄ້ອຍຂອງສະຖານີລົດໄຟ ແລ້ວກະມັນເປັນຄ້ອຍຍາວ ກະເລີຍຂໍຍ່າງກ່ອນລະກັນ ກະເລີຍຍ່າງໄປປະມານ 500 ແມັດ 500 ແມັດ ແລ້ວກະແລ່ນຕໍ່ ພະຍາຍາມສະຫຼັບ ເພາະວ່າຮູ້ສຶກວ່າຄັນເຮົາບໍ່ໄຫວແລ້ວ ເຮົາກໍສົມຄວນທີ່ຈະຍ່າງ ດີກວ່າທີ່ຈະໄປຝືນຕົວເອງແລ່ນຕໍ່ ເພື່ອມັນອາດຈະເກີດວ່າເຮົາແລ່ນຈົບບໍ່ຈົບ ຫຍັງອາດຈະມີຂຶ້ນໄດ້ເນາະ. ແລ່ນຕໍ່ຈົນໄປຮອດກິໂລແມັດທີ 40 ຮອດຈຸດເຮົາ ຈຸດປະຖົມພະຍາບານ ແລະ ຈຸດທີ່ເຮົາຝາກເຄື່ອງເນາະ. ຮອດຈຸດນັ້ນກໍກິນຢ່າງໃຫຍ່ເນາະ ຮູ້ສຶກວ່າກິນນ້ຳຣີໄວຟໄປສອງຈອກ ເປັບຊີໄປຂວດໜຶ່ງ ນ້ຳອີກຂວດໜຶ່ງເນາະ ກິນໄດ້ຈັ່ງໃດ ແລ້ວກໍກິນໝາກໂມໃສ່ສອງສາມອັນ. ໃນຕອນນັ້ນກໍໃຫ້ນ້ອງໆເຂົາເຈົ້າສີດສະເປນະ ສີດສະເປໃສ່ ສະເປຄາຍກ້າມເນື້ອ ແຕ່ວ່າໂຊກຮ້າຍແດ່ ສະເປທີ່ສີດໃຫ້ເປັນສະເປແບບຄາຍເສັ້ນແບບຮ້ອນເນາະ ເຮັດໃຫ້ ເຂົ້າໃຈບໍ່ ຮ້ອນແບບປວດແສບປວດຮ້ອນ ແບບວ່າເຮົາເອົາມືເຮົາໄປຄົນຫັ້ນນະ ຄົນຊີ້ນ ຄົນອີ່ຫຍັງທີ່ວ່າມີໝາກເຜັດ ແລ້ວມັນເຜັດໆຫັ້ນນະ ມັນກໍຮ້ອນແບບນັ້ນແຫຼະ. ໂອ້ຍ ຖ່າຍຄັກໆ ຄິດວ່າຊິໄດ້ມາ ອັນນ່າ ຄາຍກ້າມເນື້ອແຮງໆ ເພີ່ມທຸກໃຫ້ຕົວເອງໄປແລ່ນຕໍ່ ກໍບໍ່ເປັນຫຍັງ ກະແລ່ນຕໍ່ເນາະ ແລ່ນຕໍ່ ກະໄດ້ນ້ຳໄດ້ອີ່ຫຍັງມາເພີ່ມ ແລ້ວກະແລ່ນຕໍ່ ແລ່ນຕໍ່ຮອດກິໂລແມັດທີ 43 44 ກະຂໍຍ່າງ ຂໍຍ່າງອີກລະ ຍ່າງ. ບາດນີ້ກໍເລີຍຄິດສະຖິຕິໃຫ້ຕົວເອງໃໝ່ ກໍຄືການຍ່າງກໍແມ່ນຍ່າງໂດຍນັບຫຼັກເສົາ ເສົາໄຟສ່ອງຢູ່ທາງທາງຫັ້ນ ຍ່າງໃຫ້ໄດ້ 10 ຫຼັກເສົາຫັ້ນ ແລ້ວໃຫ້ແລ່ນໃຫ້ໄດ້ 50 ຫຼັກເນາະ ແລ່ນໄປແລ້ວກໍນັບໄປ ເພາະວ່າເຮົາແລ່ນຢູ່ຄົນດຽວເລີຍເດ້ ເຮົາແລ່ນຢູ່ຄົນດຽວແລ້ວ ມັນບໍ່ມີຫຍັງແລ້ວເດ ຕອນນີ້ຄິດແຕ່ວ່າເຮົາຕ້ອງໄປໃຫ້ຮອດຈຸດໝາຍໃຫ້ໄດ້. ກໍມີແຕ່ຫຍັງ ມີແຕ່ແລ່ນໄປແລ້ວກໍນັບເສົາ ໜຶ່ງ ສອງ ສາມ ສີ່ ຫ້າ ຮອດ 50 ແລ້ວກໍຍ່າງ 50 ແລ້ວກໍຍ່າງ 10 ຫຼັກເສົາໄຟຟ້າ ແລ້ວກໍ 10 ຫຼັກເສົາໄຟຟ້າ ແລ້ວກໍແລ່ນໄປອີກ 50 ຫຼັກ ເຮັດແບບນີ້ສະຫຼັບໆໄປເນາະ ຈົນມາຮອດເສັ້ນທາງທີ່ຕັດໃໝ່ທີ່ອອກມາທາງດອນກອຍກັບທາງອັນນີ້ ຮູ້ສຶກວ່າຂາເລີ່ມລ້າລະ ປະມານກິໂລແມັດທີ 40 46 47 ນະ ຂາເລີ່ມລ້າ ແລ້ວເລີ່ມມີອາການຕະຄິວຈະມາ ມັນເລີ່ມຕອດຕຸບໆໆລະ ໂອ້ຍ ຕາຍແລ້ວ ກໍເລີຍຍ່າງ ແຕ່ວ່າເທື່ອນີ້ຂໍຍ່າງເປັນ 1 ກິໂລເລີຍເນາະ ກະຍ່າງໄປ 1 ກິໂລ ຈົນເກືອບຮອດສຸດຄອຍໂຕນັ້ນ ເພື່ອຈະລົງໄປຫາທາງທີ່ຈະໄປຕັດອອກທາງບຶງທາດຫຼວງຫັ້ນ. ແລ້ວກໍນ້ອງຕູທີ່ມ້າມືດເນາະ ບໍ່ເຄີຍຄິດວ່າລາວຊິເກັ່ງແລ່ນໄດ້ປານນີ້ເນາະ. ນ້ອງຕູຄົນນີ້ແລ່ນມາທັນເນາະ ນ້ອງຕູແລ່ນມາທັນຕູ້ພຸດ ກະແລ່ນມານຳກັນນີ້ແຫຼະ ກະເລີຍບອກວ່າ ເອົາ ໄປແລ່ນນຳກັນນີ້ແຫຼະ ຖ້າຄັນໂຕແຮງກວ່າໂຕກະໄປໂລດເນາະ ກະບອກລາວເດ້ ແຕ່ລາວກະບອກ ໂອ້ຍ ນ້ອງກະບໍ່ໄຫວແລ້ວ ແລ່ນນຳກັນນີ້ແຫຼະອ້າຍ ກະແລ່ນມານຳກັນ ແລ່ນນຳກັນ ຕັດອອກບຶງທາດຫຼວງ ຂຶ້ນໄປຫາໄຟແດງໂພນທັນ ອອກໄປຮອດບ່ອນຈຸດໃຫ້ນ້ຳຢູ່ທີ່ໄຟແດງໂພນປ່າເປົ້າ ໃນກິໂລແມັດທີ 50 ເນາະ ເຫຼືອ 10 ກິໂລແມັດສຸດທ້າຍ ກິນຢ່າງໃຫຍ່ເນາະ. ຕອນຢູ່ບ່ອນນັ້ນມີນ້ອງຢາດເນາະ ເຊິ່ງເປັນເມຍຂອງປີ້ວັດຕະທິ ກະມາຖ້າຜົວເພິ່ນຢູ່ຫັ້ນ ເພິ່ນກະບອກວ່າ ໂອ້ ປີ້ຍັງຢູ່ກິໂລແມັດທີ 40 ຢູ່ເລີຍ ຫຍັງຕ່າງ ກະກິນນ້ຳ ກິນໝາກໂມ ກິນອີ່ຫຍັງ ເຕີມນ້ຳພ້ອມ ແລ້ວກະນ້ອງຕູບອກວ່າ ໄປເລີຍບໍ່ອ້າຍ ວ່າຊັ້ນ. ເຮົາກະເລີຍບອກ ບໍ່ ໂຕໄປກ່ອນໂລດ ອ້າຍຊິຂໍກິນກ່ອນ ເພາະວ່າຮູ້ວ່າເຮົາເລີ່ມຊິບໍ່ໄຫວແລ້ວຊີ້ນະ ເພາະວ່າຄັນຝືນໄປຕໍ່ນີ້ ຢ້ານເປັນຕະຄິວກິນ ໜຶ່ງຄືຕະຄິວກິນ ສອງລະເຮົາຊິບໍ່ຈົບງານນີ້ແນ່ນອນ ກະເລີຍບອກລາວໄປກ່ອນເນາະ ຊິໄດ້ທີສາມ ທີສອງ ທີໜຶ່ງກະຢ່າລະ ໄປໂລດ ອ້າຍຊິຂໍຈົບພໍຊີ້ ລາວກະເລີຍອອກໄປກ່ອນ. ແລ້ວກໍຕູ້ພຸດກະເລີຍໃຊ້ເວລາຢູ່ນີ້ຄ່ອນຂ້າງວ່າປະມານເກືອບ 4 ນາທີ ເກືອບ 5 ນາທີເນາະ ກິນເຕີມນ້ຳຮຽບຮ້ອຍແລ້ວ ຕູ້ພຸດກະເລີ່ມຍ່າງອອກໄປປະມານເກືອບ 100 ແມັດແລ້ວຄ່ອຍແລ່ນ ໂດຍແລ່ນກະຈະເລີ່ມຢູ່ທີ່ເພຈ 6 ແລ້ວໄດ໋ ບາດນີ້ບໍ່ ເພຈ 5 ເຄິ່ງບໍ່ມີລະ ເພຈ 6 ຂຶ້ນໄປ ຄັນຮູ້ສຶກວ່າເຈັບ ຈົນໄປຮອດຄ້ອຍຂອງສະຖານທູດເກົາຫຼີ ທີ່ຈະລົງໄປທາງ MK ສຸກີ້ຫັ້ນນະ ຕະຄິວເລີ່ມມາເນາະ ມັນຕອດຫຼາຍ ຕອດແຮງອີກ ກະເລີຍ ເອົ້າ ບໍ່ໄດ້ແລ້ວຊີ້ ກະເລີຍຍ່າງ ຂໍຍ່າງຈາກທາງໂຄ້ງຫັ້ນຈົນຮອດໄຟແດງ ຮອດໄຟແດງ ຫຼັງຈາກຂ້າມໄຟແດງແລ້ວຄ່ອຍໄດ້ແລ່ນຕໍ່ໄປທາງເສັ້ນທາງແຄມຂອງ. ຕອນນີ້ຖືວ່າເລີ່ມໄດ້ ແລ່ນໄດ້ປະມານເພຈ 6 ປະມານເພຈ 6 ນີ້ນະ ແລ່ນໄປຕາມເສັ້ນທາງແຄມຂອງ ເພື່ອກັບຄືນໄປຍັງສາມແຍກປາກປ່າສັກ ແລ້ວກະແລ່ນລົງກັບຄືນ. ຕອນນັ້ນກະແລ່ນຢູ່ຄົນດຽວ ບໍ່ມີເຊີວິສ ບໍ່ມີມາເຊວເນາະ ເພາະວ່າບໍ່ຮູ້ວ່າເຂົາເຈົ້າໄປໃສເບິດ. ເຮົາກະແລ່ນກັບຄືນລົງມາຄົນດຽວ ກັບຄືນລົງມາຈົນເກືອບຮອດຫໍຄຳ ເກືອບຮອດຫໍຄຳ ຈຶ່ງແນມເຫັນຫຼັງຂອງນ້ອງຕູຄົນທີ່ໄດ້ອັນດັບ 3 ເນາະ. ກະພະຍາຍາມ ນ້ອງຕູຕອນນັ້ນຍ່າງຢູ່ ກະບໍ່ໄດ້ຄິດວ່າຊິໄປແລ່ນແຊງລາວດອກ ເພາະວ່າຈັ່ງໃດກະຫ່າງກັນປະມານເກືອບ 300 ແມັດ ກະເລີຍບອກວ່າ ຄັນນ້ອງຕູຍ່າງຕໍ່ ເຮົາອາດຈະແຊງລາວໄດ້ຄືກັບຄືນ. ແຕ່ວ່ານ້ອງຕູລາວກະບໍ່ໄດ້ຍ່າງຕໍ່ ລາວກະແລ່ນຕໍ່ ລາວກະແລ່ນຕໍ່ ລາວແລ່ນຈົນຈົບ ລາວກະຈົບອັນດັບ 3 ໄປ. ຕູ້ພຸດກະແລ່ນກັບຄືນມາ ກັບຄືນມາ ແລ້ວກະເຂົ້າເປັນອັນດັບທີ 4 ໃຊ້ເວລາໄປປະມານ 5 ຊົ່ວໂມງ 48 ນາທີນະ ເຊິ່ງຕາມຫຼັງອັນດັບ 2 ຕາມຫຼັງອັນດັບ 3 ເນາະ ກໍຄືນ້ອງຕູຢູ່ປະມານເກືອບ 4 ນາທີ 4 ນາທີກວ່າໆ ກະຈົບເນາະ ກະຈົບແບບມ່ວນໆ ວ່າຊັ້ນຊະ. ຕອນຈົບເຂົ້າເສັ້ນໄຊໄປແລ້ວກໍບໍ່ໄດ້ຮູ້ສຶກວ່າແບບລ້າ ຫຼືວ່າແບບເປັນລົມບໍ ຫຼືວ່າອີ່ຫຍັງເນາະ ເພາະວ່າເຮົາຄິດວ່າເຮົາຊ້ອມມາດີພໍ ຈຶ່ງເຮັດໃຫ້ເຮົາແບບບໍ່ໄດ້ເຖິງຂັ້ນວ່າແບບຕ້ອງເອົາພັດລົມມາວີ ຄືນ້ອງຕ້ອມເດ້ເນາະ. ຈົບໄປກະເປັນງານທີ່ໜ້າປະທັບໃຈເນາະ ສຳລັບ ເພາະວ່າມັນເປັນຄັ້ງແລກ ແລະ ໜ້າຈະເປັນຄັ້ງປະຫວັດສາດຂອງວົງການແລ່ນທາງໄກຂອງປະເທດລາວຂອງພວກເຮົາເນາະ. ເຊິ່ງໃນງານນີ້ເນາະ ໜ້າຈະມີ ເທົ່າທີ່ໄປເບິ່ງຕາມເພຈຂອງຜູ້ຈັດງານມາ ມີຄົນ DNF ຢູ່ສາມຄົນ ໜຶ່ງໃນນັ້ນກໍແມ່ນເບ ຈອມສວນເນາະ ຄົນທຳອິດເລີຍທີ່ ຂອງທີມເທຣວລາວເນາະ ທີ່ວ່າ DNF ຄົນແລກ. ແຕ່ວ່າມີນັກກິລາທີ່ເຂົ້າເສັ້ນໄຊມາແລ້ວ ວູບ ຫຼືວ່າເປັນລົມເນາະ ກໍຈະມີຢູ່ສອງຄົນເນາະ ເທົ່າທີ່ເຫັນເນາະ. ແຕ່ເຂົາເຈົ້າກໍປະຖົມພະຍາບານກັນໄດ້ດີ ເຮັດໃຫ້ເຂົາເຈົ້າສາມາດຟື້ນໂຕໄດ້ມາທັນເນາະ. ກະອັນນີ້ກໍເປັນສິ່ງໜຶ່ງທີ່ວ່າໜ້າ ໜ້າພາກພູມໃຈນະ ສຳລັບຜູ້ຈັດງານ ແລະກະລວມເຖິງນັກກິລາທີ່ມາແລ່ນຮ່ວມງານຄັ້ງນີ້ທັງໝົດເນາະ. ເຊິ່ງໃນພິທີຂອງການມອບລາງວັນກະເທົ່າທີ່ເຫັນເນາະ ເທົ່າທີ່ເຫັນກະຫຼາຍໆຄົນກໍຄືຊິເຫັນແລ້ວວ່າມັນມີການມອບລາງວັນ ມອບຂັນລາງວັນ ມອບກິບວອເຊີຂອງສະປອນເຊີເນາະ ຕ່າງໆ ກໍໜ້າປະທັບໃຈເນາະ. ເປັນງານທີ່ເຮັດອອກມາໄດ້ດີຫຼາຍ. ສຳລັບຕູ້ຟຸດຢາກຈະຝາກເນາະ ຝາກເຖິງຄົນທີ່ຄິດຢາກຈະໄປແລ່ນທາງໄກເນາະ ເພາະວ່າມີຂ່າວວົງໃນ ອັນນີ້ບໍ່ໄດ້ເປັນທາງການ ແຕ່ຕູ້ຟຸດຈະນຳມາແຈ້ງໄວ້ກ່ອນເນາະ ຈະມີງານແລ່ນທາງໄກ ວຽງຈັນ-ວັງວຽງ ໃນໄລຍະ 109 ກິໂລແມັດ ເຊິ່ງໜ້າຈະແມ່ນທາງ Green Discovery ລາວ ຈະເປັນຄົນຈັດໂຕນີ້ເນາະ ໂດຍຈະໃຊ້ເສັ້ນທາງທາງດ່ວນວຽງຈັນ-ວັງວຽງ ກ່ອນທີ່ເພິ່ນຈະເປີດໃຊ້ທາງຢ່າງເປັນທາງການນີ້ເນາະ. ເຊິ່ງຕາມກຳນົດການແມ່ນຄາດວ່າຈະຈັດຢູ່ໃນເດືອນ 11 ເນາະ ເຊິ່ງຕອນນີ້ກໍເດືອນ 10 ແລ້ວ ເດືອນ 11 ບໍ່ຮູ້ວ່າມັນມື້ໃດ. ຖ້າຜູ້ໃດ ນັກກິລາທ່ານໃດຢາກຈະພິຊິດໄລຍະ 109 ກິໂລ ຕ້ອງຕຽມຕົວໄປຕັ້ງແຕ່ມື້ນີ້ເນາະ ຕຽມຊ້ອມ ຕຽມຄວາມອຶດໃຫ້ຮ່າງກາຍ ຕຽມພວກໂພຊະນາການ ພວກອີ່ຫຍັງຕ່າງໆເນຍ ຕ້ອງຕຽມໄວ້ເນາະ ເພື່ອພ້ອມໃຫ້ຕົວເອງຈົບ 109 ກິໂລແມັດ ວຽງຈັນ-ວັງວຽງໂຕນີ້ເນາະ. ສຳລັບຈະຖາມຕູ້ຟຸດວ່າ ຕູ້ຟຸດຢາກຈະລົງງານນີ້ບໍ່? ອັນນີ້ຍັງບໍ່ຮູ້ເທື່ອ ຍັງບໍ່ໄດ້ຕັດສິນໃຈເນາະ ເພາະວ່າບໍ່ແນ່ໃຈວ່າເຮົາຢາກຈະລົງຫຼືບໍ່ ເພາະວ່າໄລຍະມັນໄກຫຼາຍ ໄກຫຼາຍອີ່ຫຼີເດ້ 60 ກິໂລກໍຖືວ່າລອດແບບມີຊີວິດລອດກັບມາ ແຕ່ວ່າໄລຍະ 109 ກິໂລເນຍ ບໍ່ຮູ້ ກໍບໍ່ຮູ້ຄືກັນວ່າມັນຊິເກີດຫຍັງຂຶ້ນໃນໄລຍະທາງທີ່ມັນໄລຍະໄກໆແບບນັ້ນເນາະ ເພາະວ່າຕາມໄດ້ຍິນຂ່າວມາກໍວ່າເພິ່ນຊິໃຫ້ເວລາສຳລັບນັກກິລາແມ່ນໃຫ້ຈົບພາຍໃນ 24 ຊົ່ວໂມງ ເຊິ່ງກະໜ້າຈະພຽງພໍເນາະ ສຳລັບນັກກິລາທີ່ຈະຈົບ 100 ກິໂລ. ສຳລັບນັກກິລາທີ່ເກັ່ງໆແດ່ກໍໜ້າຈະຈົບ ໜ້າຈະບໍ່ເກີນ 8 ຊົ່ວໂມງ ອັນນີ້ໜ້າຈະບໍ່ເກີນ 8 ຊົ່ວໂມງເຄິ່ງ. ນັກກິລາທີ່ເກັ່ງໆ ຂາແຮງໆນີ້ໜ້າຈະຈົບໄດ້ ຕົວຢ່າງຄືແກ້ວບໍ ຄືຊ້າງບໍ ຄືປີ້ບໍ ຄືນ້ອງຮານບໍ ຈັ່ງຊີ້. ແຕ່ຕູ້ພຸດບໍ່ຮັບປະກັນເນາະ ຕູ້ພຸດຍັງບໍ່ໄດ້ຕັດສິນໃຈວ່າຊິລົງບໍ່ງານນີ້ເນາະ. ຈັ່ງໃດກໍຂໍຝາກໄວ້ລະກັນເນາະ ສຳລັບມື້ນີ້ຕູ້ພຸດກະບໍ່ໄດ້ມີຫຍັງຫຼາຍເນາະ ຢາກຈະມາເລົ່າປະສົບການໃຫ້ຟັງວ່າການແລ່ນ 42 ບໍ່ແມ່ນ 42 ການແລ່ນ 60 ກິໂລແມັດເນຍ ມັນເປັນຈັ່ງໃດເນາະ. ເຊິ່ງຢາກຈະໃຫ້ທຸກຄົນທີ່ວາງແຜນວ່າຕົວເອງຢາກຈະໄປພິຊິດໄລຍະທີ່ມັນໄກໆແບບນີ້ ໄລຍະອຸນຕຣາມາຣາທອນແບບນີ້ ຕ້ອງຕຽມຕົວແບບໃດແດ່. ອັນນີ້ຂໍຝາກໄວ້ລະກັນ ໜຶ່ງຄືໝັ່ນຊ້ອມ ສອງຄືມີວິໄນເນາະ. ອັນນີ້ສອງຢ່າງນີ້ສຳຄັນ ຢ່າຂີ້ຄ້ານເລີຍເນາະ. ຕູ້ພຸດພະຍາຍາມບອກຫຼາຍໆຄົນເນາະ ພະຍາຍາມບອກຫຼາຍໆຄົນວ່າ ໜຶ່ງແມ່ນຢ່າຂີ້ຄ້ານຊ້ອມ ສອງຕ້ອງມີວິໄນເນາະ ຕ້ອງຕັ້ງເປົ້າໄວ້ເລີຍວ່າໃນອາທິດໜຶ່ງເຮົາຄວນຈະຊ້ອມຈັກມື້ ພັກຈັກມື້ ຊ້ອມໜັກຊ້ອມເບົາ ອີ່ຫຍັງຕ່າງໆຊີ້. ຕູ້ພຸດຈະເອົາໂຕນີ້ມາເຮັດໃນການຊ້ອມເປັນສ່ວນຕົວຂອງຕູ້ພຸດເອງເນາະ. ສ່ວນວ່າມື້ໃດ ຕົວຢ່າງວ່າເຮົາແພລນແລ້ວ ແຕ່ມັນເກີດວ່າຝົນຕົກຟ້າຮ້ອງ ເຮົາອອກບໍ່ໄດ້ຊີ້ ເຮົາກໍປ່ຽນມື້ພັກເຮົາໄປເຮັດມື້ນັ້ນລະກັນເນາະ. ສຳລັບຕູ້ພຸດໃນການໄລຟ໌ຄັ້ງນີ້ກໍຂໍຝາກໄວ້ເທົ່ານີ້ກ່ອນລະກັນເນາະ ແລະ ພວກເຮົາກໍຫວັງວ່າພວກເຮົາຈະໄດ້ພົບກັນໃໝ່ໃນໂອກາດຕໍ່ໄປ ແລະ ຈະມາຮ່ວມແຊປະສົບການໃຫ້ບັນດາທ່ານໄດ້ຮັບຮູ້ຮັບຟັງເນາະ ສຳລັບຄົນທີ່ຈະຄິດຢາກຈະມາແລ່ນທາງໄກເນາະ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີໄປກ່ອນ. ບາຍບາຍ.